ທັກທາຍສະບາຍດີອີກຄັ້ງອີກທີພີ່ນ້ອງເອີຍເນາະ. ຖືວ່າມື້ນີ້ກໍເປັນໂອກາດດີເນາະ ກໍຖືວ່າທາງຢູທູບໄດ້ເປີດໂອກາດໃຫ້ບ່າວບຸນນຳໄດ້ໄລຟ໌ສົດແລ້ວພີ່ນ້ອງ ອັບໂຫຼດວິດີໂອເປັນທາງການພີ່ນ້ອງເອີຍ. ໂອ້ຍ ຕາຍໆ ພີ່ນ້ອງ ຄິດຮອດ FC ຂະໜາດພີ່ນ້ອງເນາະ. ຄືວ່າກັບມາອີກຄັ້ງອີກທີ ບັດນີ້ກໍຊິບໍ່ໃຫ້ມີການຜິດພາດອີ່ຫຍັງຕ່າງແລ້ວພີ່ນ້ອງເອີຍເນາະ. ກໍຖືວ່າມີຫຼາຍຢ່າງພີ່ນ້ອງ ທີ່ວ່າເປັນບົດຮຽນພີ່ນ້ອງ ໃຫ້ບ່າວບຸນນຳພີ່ນ້ອງ ນະ ຄັ້ງນີ້ດ້ວຍ. ລໍ FC ມາຮອດຈັກ 50 ທ່ານກ່ອນເນາະ. ຕອນນີ້ 38 ແລ້ວພີ່ນ້ອງເອີຍ. ມື້ນີ້ກໍຖືວ່າທາງຂັ້ນເທິງເພິ່ນກໍລົງມາເນາະ ມາຈາກສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ມື້ນີ້ກໍມີທາງ ກໍຄືວ່າທີມງານມາແຕ່ສະພາແຫ່ງຊາດເນາະ ຈາກ ມາຈາກສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ ສະຖາບັນນິຕິກຳຄົ້ນຄວ້າເນາະ ຈາກສະພາແຫ່ງຊາດເພິ່ນມາຢາມ ແລ້ວກໍມອບເງິນ 500,000 ກີບພີ່ນ້ອງ ໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ດຽວບ່າວບຸນນຳຂໍອະນຸຍາດອ່ານຄອມເມັນກ່ອນເນາະພີ່ນ້ອງ ເພາະວ່າຕອນນີ້ບ່າວບຸນນຳໄດ້ໄລຟ໌ສົດ ແລ້ວກໍໄດ້ຖ່າຍບັນທຶກວິດີໂອເອົາໄວ້ອັບໂຫຼດລົງ ເພື່ອ FC ທີ່ບໍ່ໄດ້ມາທັນໄລຟ໌ສົດເນາະ ກໍຈະໄດ້ເບິ່ງທາງ ອີ່ຫຍັງເກາະ ທາງວິດີໂອເນາະ ນຳຫຼັງພີ່ນ້ອງເນາະ. ກັບສະບາຍດີ ຕອນນີ້ 50 ທ່ານແລ້ວ ໂອເຄເນາະ ຮອດກຳນົດແລ້ວ. ຂໍອະນຸຍາດອ່ານຄອມເມັນກ່ອນເດີພີ່ນ້ອງເນາະ ໃກ້ແລ້ວກໍພີ່ນ້ອງເນາະ. ສະບາຍດີລູກບຸນນຳ ສະບາຍດີເດີແມ່ເນາະ ແມ່ ແລ້ວກໍມີທາງ ສະບາຍດີບຸນນຳຈາກປະເທດເດນມາກຈ້າເນາະ ສະບາຍດີ ແລະ ສະຫວັດດີໝົດສູ່ຄູ່ສູ່ຄົນເນາະ. ພີ່ນ້ອງເອີຍເນາະ ມາໂອ້ລົມກັນ ກໍຖືວ່າ ເວລາໄປໃນຢາກໃຫ້ບຸນຍົງຕິດບຸນນຳໄປດ້ວຍ ເຂົາຈະໄດ້ຊິນເຄີຍກັບຊີວິດນອກປ່າ ໄດ້ເຫັນວ່າພໍ່ທຳອະໄລເນາະ. ພີ່ນ້ອງ ອັນນີ້ແຫຼະ ມື້ນີ້ຊິໄດ້ມາລົມກັນໂຕນີ້ພີ່ນ້ອງເນາະ. ຖືວ່າບ່າວບຸນນຳກໍຈະອະນຸຍາດອ່ານຄອມເມັນໄປບາງໄລຍະເນາະ ແລ້ວກໍຈະໂອ້ລົມກັນພີ່ນ້ອງເອີຍ. ແນວນີ້ພີ່ນ້ອງ ກ່ອນຈະເຂົ້າປະເດັນເນາະ ກໍຖືວ່າສະແດງຄວາມນັບຖື ແລະ ຮັກແພງ FC ຂອງບ່າວບຸນນຳກັນໝົດສູ່ຄູ່ສູ່ຄົນ. ຕອນນີ້ກໍຢູ່ທີ່ກາງໄຮ່ກາງສວນເນາະ ຢູ່ທີ່ສວນຫວາຍ ແລ້ວກໍສວນເຂົ້າໂພດພີ່ນ້ອງເອີຍ. ຕອນນີ້ກໍຂຶ້ນມາແລ້ວ ເກືອບຄືບແລ້ວພີ່ນ້ອງເນາະ ເກືອບໄດ້ຄືບແລ້ວ ກໍຖືວ່າງາມຢູ່ເນາະ. ເຂົ້າປະເດັນກັນພີ່ນ້ອງ ວ່າເລື່ອງນ້ອງຈອມເນາະ. ອັນນີ້ກໍຖືວ່າ ສາເຫດທີ່ວ່າຊ່ອງຢູທູບບ່າວບຸນນຳປິດເນາະ ກໍຍ້ອນນ້ອງຈອມນີ້ແຫຼະພີ່ນ້ອງເອີຍເນາະ. ຍ້ອນນ້ອງຈອມພານ້ອງພານຸ່ງເຂົ້າໄປປ່າ ແລ້ວກໍຈົນບໍ່ມີຊົງບໍ່ມີເສື້ອ ແລ້ວບ່າວບຸນນຳຖ່າຍທຳໄປ ມັນກໍສັດສ່ວນໃນການນຸ່ງເສື້ອຜ້າຫັ້ນນະ ມັນກວມພຽງອັນສາມສ່ວນເນາະພີ່ນ້ອງເນາະ ກວມພຽງອັນຫົວເຂົ່າພີ້ນະ ກໍເລີຍວ່າຜິດກົດຢູທູບພີ່ນ້ອງ. ແລ້ວກໍເປັນລາຍການທີ່ວ່າເຫັນເດັກນ້ອຍຢູ່ກາງປ່າອີ່ຫຍັງຕ່າງ ກໍແບບເຫັນເຕົານ້ອຍແຫຼະພີ່ນ້ອງເອີຍ ພາໄປຫາຢູ່ຫາກິນຫັ້ນນະພີ່ນ້ອງ. ດຽວນີ້ຢູທູບນີ້ເຄັ່ງຄັດຂະໜາດເນາະ ບ່າວບຸນນຳກໍ ໂອ້ຍ ພີ່ນ້ອງເອີຍ ຖືວ່າຖືກຜິດກົດຂອງຢູທູບລະ ຖືວ່າຄັ້ງທີໜຶ່ງລະ ຖືວ່າເພິ່ນປິດເພິ່ນບລັອກຊ່ອງບ່າວບຸນນຳ 1 ອາທິດ. ຕອນນີ້ກັບມາໃຊ້ງານເປັນປົກກະຕິແລ້ວ ສະນັ້ນພວກເຮົາຈະໄດ້ເບິ່ງການເຄື່ອນໄຫວທັງສອງທາງເລີຍເນາະ. ກະໂດນອັນນີ້ພີ່ນ້ອງເອີຍ ນາງຈອມ ຍັງມີຫຼາຍຄອມເມັນ ຍັງມີຫຼາຍທ່ານທີ່ເພິ່ນຍັງໂຈມຕີວ່າບ່າວບຸນນຳເວົ້າເລື່ອງຜົວເລື່ອງເມຍພີ່ນ້ອງເອີຍເນາະ. ເວົ້າອັນໃດກໍເວົ້າແຕ່ເລື່ອງຜົວເລື່ອງເມຍ ວ່າບ່າວບຸນນຳເວົ້າສົ່ງເສີມຍົວະແຍ່ອີ່ຫຍັງຕ່າງໆນະພີ່ນ້ອງເອີຍເນາະ. ອັນນີ້ບ່າວບຸນນຳກໍຢາກໃຫ້ທຸກຄົນເຂົ້າໃຈບ່າວບຸນນຳພີ່ນ້ອງເອີຍເນາະ. ບ່າວບຸນນຳ ຄັນວ່າບ່າວບຸນນຳໄດ້ເວົ້າແລ້ວ ກໍຄືມັນຄວາມຈິງມັນອອກຈາກຈຸດນັ້ນພີ່ນ້ອງເອີຍເນາະ. ຄືແນວນີ້ ຫຼາຍຄົນຫຼາຍທ່ານກໍໄປຄອມເມັນ ແລ້ວກໍໄປໂທດບ່າວຫວາດພີ່ນ້ອງເອີຍເນາະ. ສາເຫດແລ້ວບໍ່ໄດ້ເປັນນຳບ່າວວາດເລີຍພີ່ນ້ອງເອີຍເນາະ ເປັນນຳນາງຈອມພີ່ນ້ອງເອີຍ. ບ່າວບຸນນຳໃນນາມຫົວອົກຂອງລູກຜູ້ຊາຍນະພີ່ນ້ອງ ເຄີຍມີຄວາມຮັກ ຄັນເຮົາຕຳຕື້ຜູ້ຍິງຄົນໜຶ່ງນະພີ່ນ້ອງເອີຍ ເຮົາຮັກ ຄັນເຂົາບໍ່ໃຫ້ໂອກາດ ເຮົາໝົດຄວາມພະຍາຍາມ ກໍຄືເຮົາກໍຈະບໍ່ໄດ້ສົນໃຈອີ່ຫຍັງ ກໍປ່ອຍໄປຕາມເວນຕາມກຳ ຕາມມີຕາມເກີດເນາະ. ແຕ່ນີ້ພີ່ນ້ອງເອີຍເນາະ ແຕ່ນີ້ຄືນາງຈອມຕາມຫາທຸກທາງພີ່ນ້ອງເອີຍເນາະ. ຄືວ່າ ເຫັນບໍ່ ບ່າວວາດນີ້ໄປກະລະດົມ ລາວກະບໍ່ປະຕິເສດເນາະ ລາວກະວ່າ ເອົາເມືອກະເອົາເມືອ ອີ່ຫຍັງຕ່າງ ລາວກະວ່າເນາະ. ແລ້ວກະຍາກເດ້ພີ່ນ້ອງເອີຍ ເພາະວ່າລາວ ຄັ້ງທີໜຶ່ງເນາະ ທຸກຄົນອາດຈະໄດ້ເຫັນວ່າ ທີ່ເດັກນ້ອຍໄປນະ ສັງເກດເບິ່ງ ບໍ່ແມ່ນບ່າວວາດເດ້ພີ່ນ້ອງເອີຍ ເປັນຄົນວາງແຜນອີ່ຫຍັງຕ່າງ ນາງຈອມເປັນຄົນທີ່ພານ້ອງລັດປູລັດປາໄປຫາເຂົາເອງ ໄປຊອກຫາເຂົາເອງພີ່ນ້ອງເອີຍ. ສະນັ້ນແຫຼະພີ່ນ້ອງເອີຍ ຄັ້ງທີໜຶ່ງ ແລ້ວມາຄັ້ງທີສອງ ກະຍັງໄປອີກພີ່ນ້ອງເອີຍເນາະ. ແຕ່ຄັ້ງນີ້ບ່າວບຸນນຳເສຍໃຈໃຫ້ນາງຕິກພີ່ນ້ອງເອີຍເນາະ. ນາງຕິກກະຕົວການອີກອັນໜຶ່ງພີ່ນ້ອງ. ເອົາໄປເອົາມາເຜົາຕ້ອງເລື່ອງແລ້ວ ບ່າວບຸນນຳເກີດຈະບໍ່ເຊື່ອໃຜຈັກຄົນແຫຼະພີ່ນ້ອງເອີຍ. ເກີດວ່າເປັນຈັ່ງໃດ ເກີດເປັນສະຫຼາດກວ່າເຮົາລະພີ່ນ້ອງເນາະ ສະຫຼາດກວ່າເຮົາລະ. ຄືນາງຕິກນີ້ ມາເວົ້າແລ້ວເວົ້າອີກເນາະພີ່ນ້ອງເນາະ ກະບໍ່ແມ່ນໂຈມຕີ ກະຖືວ່າຊ່ວງທີ່ບ່າວບຸນນຳເອົານ້ອງເຕົ້າໄປເຂົ້າໂຮງຮຽນຫັ້ນລະ ອອກມາສົ່ງຂ່າວ ມາສົ່ງຂ່າວທັງທີ່ວ່າບໍ່ເຫັນບ່າວບຸນນຳປຶບ ແລ້ວມັນໄປປ່າປັບ ແລ້ວກະເອົາລູກໄປອີກພີ່ນ້ອງ ລູກໄປ ແລ້ວບັດນີ້ບ່າວວາດມາຮອດຫັ້ນປຶບ ອອກມາພີ່ນ້ອງເອີຍ ອອກມາສົ່ງຂ່າວ ໜ້າຈະແມ່ນອອກມາສົ່ງຂ່າວແຫຼະ. ຄັນບໍ່ແມ່ນອອກສົ່ງຂ່າວນີ້ ຕ້ອງເອົາລູກມານຳແມ່ນບໍ່? ເຫດຜົນໃດທີ່ຈະຕ້ອງມາຄົນດຽວ ທັງທີ່ວ່ານາງຕິກລາວກໍຮັກລູກແລ້ວເດ້. ເອົາໄປເອົາມາແລ້ວເກີດມະລຸຍຸຍະພີ່ນ້ອງເອີຍ ນາງຕິກ. ແລ້ວຮູ້ບໍ່ ນາງຕິກກັບມາຄັ້ງນີ້ເພາະຫຍັງ? ເພາະວ່າຢູ່ສັງຄົມຢູ່ໃນປ່າພີ່ນ້ອງເອີຍ ດຽວນີ້ນະ ເກີດຜິດຖຽງກັນລະຫວ່າງສອງຄູ່ ຄືຄູ່ພໍ່ບຸນໄທ ແລ້ວກັບຄູ່ຂອງອັນພໍ່ສາວຕິກເນາະ ເກີດຜິດຖຽງກັນ ແລ້ວກໍມີປາກສຽງກັນເດ້ພີ່ນ້ອງເອີຍເນາະ. ຜິດເລື່ອງຜົວເລື່ອງເມຍ ຜູ້ອັນຫຍັງກໍຢາກໄດ້ໄປເອົາເມຍໃໝ່ ອີ່ຫຍັງຜົວໃໝ່ຕ່າງໆ ພີ່ນ້ອງເອີຍ ແລ້ວກໍມາຜິດກັນຫຍັງຕ່າງໆ ກິນເຫຼົ້າແລ້ວກໍອາລະວາດກັນ ນາງຕິກຢູ່ບໍ່ໄດ້ເນາະ ແລ້ວກໍບໍ່ມີເຂົ້າກິນເດ້. ກິນໝາກມ່ວງແລ້ວກໍແມ່ນອອກມາພີ່ນ້ອງເອີຍເນາະ. ກໍຖືວ່າອັນຕະລາຍພີ່ນ້ອງ. ແລ້ວບັດນີ້ຫັ້ນ ມາມື້ວານມື້ກ່ອນນີ້ພີ່ນ້ອງເອີຍ ເວົ້າແລ້ວກໍເວົ້າອີກ ເອົາວ່າເລື່ອງບ່າວວາດນີ້ ບໍ່ຖ້າຄຽດລາວແຫຼະພີ່ນ້ອງເອີຍ. ບ່າວວາດອະເນາະ ລາວກໍບໍ່ໄດ້ ລາວບໍ່ໄດ້ຂັດຂວາງອີ່ຫຍັງນະພີ່ນ້ອງເອີຍ ມີແຕ່ຜູ້ຍິງເທົ່ານັ້ນທີ່ວ່າຕາມຫາເນາະ. ແລ້ວຄຳວ່າຜົວວ່າເມຍນະພີ່ນ້ອງເອີຍ ເຂົາເປັນຄົນເວົ້າເອງເນາະ ເຂົາເປັນຄົນເວົ້າເອງເດ້ ເຂົາມັກເອງ ເຂົາເລືອກເອງ. ບາງຄົນວ່າບໍ່ເໝາະສົມອີ່ຫຍັງຕ່າງ ອາ ຈະເຮັດແນວໃດ ເຂົາເປັນຄົນເວົ້າເອງເນາະ. ບັດໃດຄວາມເວົ້າເຂົາມາເວົ້າສູ່ກັນຟັງ ສາມາໂຈມຕີບ່າວບຸນນຳ. ຖ້າຄັນແມ່ນຄົນທົ່ວໄປເຮົາ ມັນກໍບໍ່ເປັນຕາເວົ້າແຫຼະພີ່ນ້ອງເອີຍ ແຕ່ອັນນີ້ມັນຄືວ່ານີ້ມັນເຄິ່ງຄົນເຄິ່ງສັດພີ່ນ້ອງເອີຍ. ແທ້ຈິງແລ້ວຈິດໃຈນີ້ຄືກັບສັດອີ່ຫຼີ ເປັນພຽງຮູບຮ່າງຄົນມາເກີດເທົ່ານັ້ນຊື່ພີ່ນ້ອງເອີຍເນາະ. ເວົ້າອີ່ຫຼີເລີຍ ເກີດມະລຸຍຸຍະໄປແລ້ວບັດນີ້. ແລ້ວບັດນີ້ເນາະ ມື້ແລງນີ້ກໍຈະໄດ້ເບິ່ງທາງຊ່ອງສຳຮອງເນາະ ຊ່ອງ BN ຊາວລາວ 2 ເນາະ. ໂອ້ ພີ່ນ້ອງເອີຍ ຂອບບຸນຂອບຄຸນເນາະ ກໍຖືວ່າຄົນຕິດຕາມໃກ້ຈະຮອດ 10,000 ຄົນແລ້ວພີ່ນ້ອງເອີຍ. ໂອ້ ດີໃຈ ດີໃຈເນາະ. ກໍໄລຍະ 1 ອາທິດທີ່ບ່າວບຸນນຳໄດ້ເຄື່ອນໄຫວຄລິບທາງຊ່ອງສຳຮອງ ກໍໄດ້ຄົນ 9,500 ກວ່າ 600 ຈະຮອດ 600 ແລ້ວຕອນນີ້ເນາະ. ຂອບບຸນຂອບຄຸນທຸກທ່ານທີ່ບໍ່ປະບໍ່ຖິ້ມທັງສອງທາງເນາະ. ຕອນນີ້ກຳລັງມາບູດໃໝ່ພີ່ນ້ອງເອີຍ ບູດທັງຊ່ອງ. ສະບາຍດີອ້າຍກີແກ້ວ ດີໃຈ ຊ່ອງກັບມາໄດ້ແລ້ວ ນອນບໍ່ຫຼັບ ກິນເຂົ້າຈົນບໍ່ແຊບ. ໂອ້ຍ ຕາຍ ຕາຍ ຕາຍວ່າ ກິນເຂົ້າຄຳດຽວສອງຄຳກະອີ່ມພີ່ນ້ອງເອີຍ. ເປັນຫ່ວງ ຄືວ່າພີ່ນ້ອງເນາະ ສ້າງມາຈັກກີ່ປີພີ່ນ້ອງເອີຍ. ບັດນີ້ນີ້ ໂອ້ ບໍ່ໃຫ້ເປັນລະບັດນີ້ພີ່ນ້ອງເອີຍ. ໂອ້ຍ ຕາຍ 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 ແຕ່ວ່າເປັນບົດຮຽນ ຢ່າງໜ້ອຍກະທຸກຄົນເຮົາເນາະ ກວ່າຈະສຳເລັດທຸກຢ່າງມັນຕ້ອງຜ່ານຜ່າຄວາມຈັ່ງຊີ້ແຫຼະ ມັນຈຶ່ງຮູ້ພີ່ນ້ອງເອີຍ. ຖ້າບໍ່ຜ່ານມັນກໍບໍ່ຮູ້ເນາະ. ບາງຄົນບາງທ່ານຄິດວ່າບ່າວບຸນນຳເວົ້າຕົວະ ພີ່ນ້ອງເອີຍ. ບ່າວບຸນນຳບໍ່ໄດ້ຕົວະ ພີ່ນ້ອງ, ກົດຢູທູບແຮງອີ່ຫຼີ ພີ່ນ້ອງ. ນັບແຕ່ວັນທີ 1 ເດືອນ 5 ປີ 2025 ມານີ້ນະ ແຮງທີ່ສຸດ ພີ່ນ້ອງເອີຍເນາະ. ເຫັນບໍ່? ຊ່ອງສຳຮອງເນາະ ຖືວ່າບ່າວບຸນນຳໄດ້ຖ່າຍເລື່ອງລາວເດັກນ້ອຍເນາະ ແລ້ວບ່າວບຸນນຳກໍໄປໃສ່ການສ້າງລາຍໄດ້ແບບການຜູ້ຊົມເນາະ ສຳລັບເດັກນ້ອຍນະ ພີ່ນ້ອງເອີຍ. ມັນຈະປິດຄອມເມັນ ບໍ່ໃຫ້ມີຄອມເມັນເດ້. ບ່າວບຸນນຳບໍ່ໄດ້ປິດເດ້ ເຂົາຈະປິດອັດຕະໂນມັດເລີຍ. ຄັນເປັນເລື່ອງລາວຂອງເດັກນ້ອຍນີ້ ຄັນເຮົາໄປຕັ້ງຄ່າຖືກ ມັນກະໃຫ້ສາຍ ໃຫ້ສະແດງ ໃຫ້ສ້າງລາຍໄດ້ ແຕ່ວ່າບໍ່ມີຄອມເມັນ ພີ່ນ້ອງເນາະ ກໍຂໍອະໄພຫຼາຍ. ບຸນໄທວ່າ ບຸນໄທ ບ່າວນູນ ໄວ້ໃຈໄມ່ໄດ້ເນາະ. ທັກທາຍເດີ ໂດຍ ໄດ້ດູຄລິບທີ່ນາງມຸກ ນາງຈອມ ສະແດງກິລິຍາມາລະຍາດບໍ່ດີໃສ່ບ່າວບຸນນຳ ສົງສານບ່າວບຸນນຳມາກເນາະ. ແມ່ນແຫຼະພີ່ນ້ອງ ອັນນີ້ແຫຼະພີ່ນ້ອງ ບ່າວບຸນນຳຮູ້ບໍ່ ມື້ນັ້ນນະ ຫຼັງກ້ອງ ບ່າວບຸນນຳຈັບຖ່າຍຈັ່ງຊີ້ນະພີ່ນ້ອງ ຫຼັງກ້ອງບ່າວບຸນນຳໜ້າອາຍ ໜ້າອາຍພີ່ນ້ອງເອີຍ ໜ້າອາຍ ໜ້າອາຍຕົວເອງເລີຍ ໜ້າອາຍຕົວເອງທີ່ວ່າເດັກນ້ອຍມາເວົ້າແບບສຽດສີອີ່ຫຍັງຕ່າງ ທັງທີ່ວ່າເຮົາເປັນຄົນທີ່ວ່າຊ່ວຍເຫຼືອອຸ້ມຊູເຂົາມາໄດ້ຕະຫຼອດນະເນາະ. ແລ້ວບັດສຸດທ້າຍໄດ້ຍິນນາງມຸກວ່າແບບນັ້ນຊະ ພີ່ນ້ອງເອີຍເນາະ. ປາດໂທ້ ບ່າວບຸນນຳກະ ແລ້ວກະມີທາງ FC ຫຼາຍທ່ານເນາະ ມີທາງແມ່ດາວອນ ສີຫາລາດ ເພິ່ນກະໂທມາບອກວ່າ ໂອ້ຍ ລູກເອີຍ ແມ່ເຫັນຄລິບນີ້ແລ້ວສົງສານລູກ ແມ່ໝົດສັດທາເລີຍຕໍ່ນາງມຸກ ວ່າຈັ່ງຊີ້ພີ່ນ້ອງເອີຍ. ເພິ່ນໝົດສັດທາເລີຍຕໍ່ນາງມຸກ ເປັນຄົນແຂງກະດ້າງອີ່ຫຍັງຕ່າງເນາະ. ແລ້ວກໍຫຼາຍຄົນກໍດີໃຈທີ່ບ່າວບຸນນຳພະຍາຍາມປັບປ່ຽນນິໄສທີ່ວ່າບໍ່ຊ່ວຍເກີນໄປຫັ້ນນະ. ເຫັນບໍ່ ມື້ນັ້ນຢາກກິນຂະໜົມ ບ່າວບຸນນຳກໍປະຕິເສດເລີຍ ບ່າວບຸນນຳກໍ ໂອ້ຍ ໃຫ້ໄປມັນກໍບໍ່ມີຄວາມໝາຍ ມັນບໍ່ຮູ້ຄຸນດອກ ບ່າວບຸນນຳກໍຄິດວ່າຈັ່ງຊີ້ແຫຼະ ບ່າວບຸນນຳກໍຈຶ່ງບໍ່ໃຫ້ ບ່າວບຸນນຳປະຕິເສດ. ຢາກໄດ້ໄກ່ ບ່າວບຸນນຳກໍບໍ່ໃຫ້ອີກພີ່ນ້ອງເອີຍ. ບ່າວບຸນນຳກໍບໍ່ໄດ້ໃຫ້ ຜູ້ໃດຢູ່ໃຫ້ກິນ ບ່າວບຸນນຳກໍບໍ່ຂີ້ຖີ່ເນາະ. ພໍ່ແມ່ເພິ່ນສົ່ງເງິນສົ່ງຄຳມາບໍ່ແມ່ນນ້ອຍໆ ມາລ້ຽງມາສ້າງໃຫ້ມັນເກີດດອກອອກຜົນ ລ້ຽງແລ້ວຊິພາກັນເອົາໄປກິນຢູ່ປ່າບໍ່ໄດ້ເນາະ. ຜູ້ໃດຢູ່ກິນ ຜູ້ໃດໄປແລ້ວບໍ່ໄດ້ສົນອີກ ພີ່ນ້ອງ ບັດນີ້ເນາະ. ອັນທີໜຶ່ງ ອັນທີສອງມາພີ່ນ້ອງເອີຍ ກໍວ່າເລື່ອງການແບ່ງປັນເນາະ ບ່າວບຸນນຳກໍຈະພະຍາຍາມຕັດລົງເທື່ອລະໜ້ອຍພີ່ນ້ອງເອີຍເນາະ ຕັດລົງ ຕັດລົງ. ດຽວນີ້ຫັ້ນກໍຕົວຈຸດຈ້ຳມຸມແລ້ວເດ້ພີ່ນ້ອງ ວ່າເລື່ອງເຂົ້າກິນນະ ກໍຖືວ່າຈົນໄດ້ໄປເອົາເງິນນຳພໍ່ຫວານ ທີ່ວ່າຫຼາຍທ່ານໄດ້ເຫັນເນາະ ຄລິບທີ່ບ່າວບຸນນຳໄດ້ປັນຂາຍມັນສຳປະຫຼັງນະ ຍັງເຫຼືອຢູ່ 2 ລ້ານກີບຫັ້ນນະ ບ່າວບຸນນຳຝາກໄວ້ນຳພໍ່ຫວານ ໄປເອົາມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມື້ອື່ນກໍຊິພາເຂົ້າຫັ້ນແຫຼະ ພາເຂົ້າແລ້ວກໍໃຫ້ເຂົານັບເບິ່ງ ຄົບບໍ່ເງິນຈຳນວນ 2 ລ້ານ ແລ້ວກໍໄປຊື້ເຂົ້າທຸກກີບທຸກສະຕາງເລີຍພີ່ນ້ອງເນາະ. ກໍຖືວ່າມັນຮອດຂັ້ນນີ້ແລ້ວເດ້ພີ່ນ້ອງເອີຍ. ແລ້ວກໍສະຫວັດດີຄ່ະ ສະຫວັດດີເດີ. ຂໍຖາມສັກ ອີ່ຫຍັງເກາະ ນາງມຸກ ຂ້ອຍກະຊັງແຮງເນາະ. ໜ້າຈະແມ່ນ ບ່າວບຸນນຳຈົນບໍ່ກ້າທີ່ວ່າບໍ່ກ້າລົມແລ້ວພີ່ນ້ອງ ດຽວນີ້ເນາະ. ມາເຫັນບໍ່ ຊ່ວງທີ່ຢູ່ໃນປ່ານະພີ່ນ້ອງເນາະ ອັນນີ້ເວົ້າຄວາມຈິງເລີຍຊະ ເຮົາເປັນຄອບຄົວດຽວກັນຊະເນາະ ເຮົາເປັນຄອບຄົວດຽວ ຢູ່ຄອບຄົວຢູທູບ FC ຕອງເຫຼືອງພີ່ນ້ອງເອີຍ. ເວລາເຂົ້າປ່ານະພີ່ນ້ອງ ຄັນເຂົ້າປ່າ ບ່າວບຸນນຳກໍບອກແລ້ວເນາະ ຄັນເຂດພື້ນທີ່ເຂົາ ບ່າວບຸນນຳກໍຈະຖະໜອມຖ່ອມຕົວຫັ້ນແຫຼະ. ເຂົ້າປ່າແລ້ວບ່າວບຸນນຳກໍມາເບິ່ງແລ້ວເປັນ ຄືເປັນຂອງອີ່ຫຍັງຕ່າງ ພໍ່ບຸນໄທລາວວ່າຊີ້ໃດ ເຂົ້າໄປປ່າເຂດນີ້ຮອດຊາຍແດນໄທ ໄປພຸ້ນ ດິນເຮົາໝົດໃດ ເພິ່ນວ່ານະ. ເພິ່ນເວົ້າມີຫຍັງກໍມີສິດ ບ່າວບຸນນຳກໍ ກໍຢ່າແຫຼະ ຫຍັງຕ່າງ ບາງຄັ້ງພີ່ນ້ອງເປັນຕາຢ້ານເດ້ເນາະ ເປັນຕາຢ້ານ. ບ່າວບຸນນຳກໍເຫັນບໍ່ ດຽວນີ້ຄັນບ່າວບຸນນຳບໍ່ຈຳເປັນ ບ່າວບຸນນຳບໍ່ໄປເຂົ້າປ່າເນາະ. ແລ້ວກໍການເຂົ້າປ່າແຕ່ລະຄັ້ງ ຄັ້ງນີ້ ດຽວນີ້ນະພີ່ນ້ອງເອີຍເນາະ ແລ້ວກໍຄັນມີຄັ້ງຕໍ່ໄປກໍຊິແມ່ນ ກໍຊິປະຕິບັດຕາມທີ່ບ່າວບຸນນຳເຂົ້າໄປສຸດແລ້ວນີ້ ບ່າວບຸນນຳຈະແຍກຕົວ ບ່າວບຸນນຳຈະບໍ່ໄດ້ນອນກັບເຂົາອີກແລ້ວ ມັນບໍ່ຄືແລ້ວພີ່ນ້ອງເອີຍ ບໍ່ກະແລ້ວ ບໍ່ໄວ້ໃຈແລ້ວ. ເຜີໆເຮົານອນຫຼັບເນາະ ເຂົາເອົາມີດເອົາອີ່ຫຍັງມາຂ້າເຮົາເດ້ ໂອ້ ຕາຍເລີຍພີ່ນ້ອງເອີຍເນາະ ຕາຍໆ ອະນາຄົດຍັງຍາວໄກ ລູກເມຍຍັງບໍ່ມີທີ່ຢູ່ທີ່ນອນ ຫຍັງຕ່າງໆເນາະ. ບັດນີ້ ຄິດອອກແນວກໍຊິລົມກັນ ພີ່ນ້ອງເອີຍ. ມື້ນີ້ດີໃຈແຮງເນາະ ດີໃຈແຮງທີ່ວ່າມາລົມກັນແບບສົດໆເລີຍເນາະ ເພາະວ່າຢູທູບກໍປິດກັນມາ 7 ອາທິດ 7 ອາທິດ 7 ວັນແລ້ວພີ່ນ້ອງເນາະ ໜຶ່ງອາທິດ ມາເລື່ອງເຮືອນອີກເນາະ. ກໍມີບາງທ່ານເພິ່ນກໍວ່າ ຍັງມີເດ້ພີ່ນ້ອງເອີຍ ຍັງຄອມເມັນ ຍັງວ່າຕ່າງໆ ວ່າເລື່ອງເຮັດເຮືອນໃຫຍ່ໂຕມະໂຫລານ ມະໂຫລານສັດສະຫວ່າງ ອົມເອົາເງິນ FC ອີ່ຫຍັງຕ່າງໆ ມາສ້າງມາສາພີ່ນ້ອງ. ໂອ້ຍ ບ່າວບຸນນຳກໍຈັກຊິບໍ່ຈັກຄວາມຊິວ່າແລ້ວພີ່ນ້ອງເອີຍເນາະ. ອັນຄົນເບິ່ງກໍຈັກເບິ່ງກັນຈັ່ງໃດ. ບ່າວບຸນນຳກໍໄປຢືມເງິນເນາະມາສ້າງ ບ່າວບຸນນຳກໍຖ່າຍຄລິບໃຫ້ເບິ່ງເດ້. ຢືມເງິນກໍ 200,000 ບາດ ໄປຂາຍລົດຊິງກໍໄດ້ 64 ກວ່າລ້ານເນາະ ກໍມາສ້າງຫໍສ້າງເຮືອນ ແລ້ວຍັງບໍ່ແມ່ນຢືມຫັ້ນ ໄປຢືມປູ່ຢືມຍ່າອີກພີ່ນ້ອງເອີຍ. ຢືມປູ່ຢືມຍ່ານີ້ຖືກ 30 ລ້ານພີ່ນ້ອງ ດຽວນີ້. ໂອ້ໂທ້ ເປັນໜີ້ບັກຫຼາຍພີ່ນ້ອງເອີຍ. ກໍຄ່ອຍຫາຄ່ອຍໄປເນາະ ຕາບໃດທີ່ເຮົາຍັງມີລົມຫາຍໃຈ ເຮົາກໍບໍ່ສິ້ນສຸດໃນການຫາ. ເຮືອນໃຫຍ່ ກໍເພາະວ່າຫຍັງພີ່ນ້ອງ ບ່າວບຸນນຳໃນຄິດໃນອະນາຄົດຂ້າງໜ້າ ຕອນນີ້ບ່າວບຸນນຳບໍ່ມີທີ່ຮັບ FC ບໍ່ມີຮັບບ່ອນຮອງຮັບພໍ່ແມ່ທີ່ມາຢາມເນາະ ມາກໍຈະໃຫ້ນອນປູນອນປານີ້ ມັນຊິເປັນໄປໄດ້ເນາະ. ກໍຖືວ່າປານນັ້ນກໍຍັງມີທາງທ່ານແມ່ຈັນດາລີ ຄຳວົງສາ ເພິ່ນກໍມາຢູ່ມານອນ ນອນກໍແມ່ນເຮືອນເພິ່ນສ້າງອີກພີ່ນ້ອງເອີຍເນາະ. ກໍຖືວ່າເພິ່ນມານອນເຮືອນເພິ່ນອີກ ແນວນັ້ນເດ້. ຕອນນີ້ເພິ່ນກໍຍັງສົ່ງເງິນມາອີກພີ່ນ້ອງ 500 ຫຼຽນເນາະ ເພື່ອໄປຊ່ວຍໃນການທີ່ວ່າເອົາປູນພີ່ນ້ອງເອີຍເນາະ ຊຳລະຄ່າປູນ. ແລ້ວບ່າວບຸນນຳກໍເອົາເງິນມາຊື້ກົບຊື້ຫຍັງລ້ຽງໃຫ້ເຂົາເຈົ້າແດ່. ໂອ້ ດີໃຈພີ່ນ້ອງເອີຍເນາະ ທີ່ວ່າໄດ້ພົບພໍ້ກັນອີກແລ້ວພີ່ນ້ອງເອີຍ. ນາງມຸກນາງຈອມ ມິດໃສ່ບໍ່ດີ ຢ່າໄປສົນໃຈເດີບ່າວບຸນນຳ ໂດຍເນາະ. ພີ່ນ້ອງເອີຍ ດຽວນີ້ນີ້ມີສາຍລາຍງານບອກແລ້ວ ຖືວ່ານະ ຫຼັງຈາກທີ່ນາງຈອມກັບນາງມຸກເຂົ້າໄປຫາບ່າວວາດເນາະ ແລ້ວນາງຈອມເອງເດ້ພີ່ນ້ອງເອີຍ ນາງຈອມເອງວາງແຜນ ແລ້ວກໍຊວນບ່າວວາດອອກຈາກກຸ່ມພໍ່ບຸນໄທເລີຍຕອນນີ້ນະ ບໍ່ໄດ້ຢູ່ກຸ່ມຫັ້ນແລ້ວພີ່ນ້ອງເອີຍ ໄປຢູ່ຫ້ວຍເສນາພີ່ນ້ອງເອີຍເນາະ. ຫ້ວຍເສນາກໍຄືວ່າ ຫຼາຍທ່ານທີ່ວ່າໄດ້ເບິ່ງຕິດຕາມກໍອາດຈະຮູ້ວ່າຫ້ວຍເສນາຢູ່ໃສເນາະ ແຍກໄປຢູ່ເອກະລາດແລ້ວພີ່ນ້ອງເອີຍເນາະ. ບ່າວບຸນນຳກໍເຮັດຈັ່ງໃດເນາະພີ່ນ້ອງ ກໍໜ້າເປັນຫ່ວງ ຖ້າເກີດວ່າມີລູກມີເຕົ້າຂຶ້ນມາເນາະ ມີລູກມີເຕົ້າຂຶ້ນມາແລ້ວກໍຈະໄດ້ເບິ່ງຕອນນັ້ນແຫຼະ. ຄັນບ່າວບຸນນຳອ່ານວ່າແລ້ວພີ່ນ້ອງເອີຍ ບ່າວວາດມັນຄົງຈະຮັບຜິດຊອບໜ້າທີ່ໂຕນັ້ນບໍ່ໄດ້ດອກ. ຮອດຊ່ວງທີ່ຈອມຕານີ້ອັນສຳຍັກແຍກ ຄືວ່າແຫຼະ ຄວາມຮັກພີ່ນ້ອງເອີຍ ຄວາມຮັກເດ້. ບ່າວບຸນນຳກໍໄດ້ແນະນຳໝົດແລ້ວ ຍັງມາມີການກ່ຽວພັນກ່ຽວກັບຍາດ ກ່ຽວກັບສາຍພໍ່ແມ່ລູກຫັ້ນນະ ເຂົາກໍບໍ່ຟັງພີ່ນ້ອງ ເວົ້າໝົດແລ້ວເນາະ. ແນວໃດກໍແນວພີ່ນ້ອງ ບ່າວບຸນນຳວ່າແມ່ນແນ່ນອນ. ຄັນບໍ່ແມ່ນນະ ໜ້າຕາອັນບໍ່ຄ້າຍຄືກັນປານນັ້ນພີ່ນ້ອງເອີຍ. ບາດຍ່າງ ບາດຫົວ ໜ້າຜາກ ດັງ ຕາ ຜິວພັນ ຄີງ ຮ່າງກາຍພີ່ນ້ອງເອີຍ ແມ່ນກັນໝົດພີ່ນ້ອງ ມັນບໍ່ແມ່ນຈະວ່າຈັ່ງໃດ. ແລ້ວບາງຄົນກໍ ບາງທ່ານກໍວ່ານາງລີຮູ້ດີເນາະ. ອັນນີ້ຢືນຢັນພີ່ນ້ອງ ມີຄລິບໜຶ່ງທີ່ກຳລັງຈະອອກໄປ ອອກມານີ້ແຫຼະພີ່ນ້ອງເອີຍ. ບ່າວນູນອອກມາແລ້ວ ບ່າວບຸນນຳກໍໃຫ້ຢືນຢັນຕື່ມ ແລ້ວກໍເອົານາງລີມາສ່ອງໜ້າກັນວ່າ ແມ່ນແນວໃດແທ້ ອັນບອກ ອັນມາຖາມກັນວ່າເລື່ອງອັນບ່າວວາດມີອີ່ຫຍັງຫັ້ນນະ. ຖືວ່າແນວນີ້ພີ່ນ້ອງ ສາວລີຮູ້ແລ້ວປະຫວັດເນາະ ຄືວ່າສາວລີນີ້ ເລື່ອງພໍ່ຕົງເລື່ອງນີ້ ກ່ອນຈະໄດ້ຄຳນ້ອຍນີ້ ບ່າວວາດນີ້ມາກ່ອນເນາະ. ບ່າວວາດນີ້ມາແລ້ວກໍມາຕອນນັ້ນແຫຼະພີ່ນ້ອງເອີຍ ຕອນທີ່ວ່າກິນຢາປົວໄຂ້ເນາະ ນອນຫຼັບ ນາງລີນີ້ບໍ່ຮູ້ພີ່ນ້ອງເອີຍເນາະ ບໍ່ຮູ້ ຖາມຍາມໃດກໍຄືເກົ່າ ແລ້ວບ່າວນູນກໍຢືນຢັນວ່າແບບເກົ່າອີກ ທຸກຢ່າງຄືເກົ່າ. ຜູ້ທີ່ຮູ້ດີແລ້ວກໍຄືບ່າວວາດເນາະ ບ່າວວາດ ກໍວ່າບໍ່ໄດ້ພີ່ນ້ອງ ບາງເທື່ອເຂົາກໍຈະຮັກກັນໃນນາມທີ່ວ່າ ໂອ້ ຮູ້ວ່າມັນພໍ່ລູກເຮົາ ບໍ່ຈັກແຫຼະ ແຕ່ບໍ່ແມ່ນພີ່ນ້ອງເອີຍ. ເພາະວ່າບ່າວບຸນນຳໄດ້ໄປຖາມຫຼັງໄມລະ ກໍວ່າກອດວ່າຈູບວ່າຫອມວ່າກໍຈັບອີ່ຫຍັງຕ່າງໆ ເບິ່ງໂລດເດ້ພີ່ນ້ອງເອີຍ ວ່າຍັງນ້ອຍວ່າຊັ້ນ ເຮັດຫຍັງບໍ່ທັນໄດ້ເທື່ອ ເພິ່ນວ່າຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ຖືວ່າຄລິບທາງການບັນທຶກວິດີໂອ ບ່າວບຸນນຳຈະຢຸດກັນສ່ຳນີ້ກ່ອນເນາະ ແລ້ວກໍໄປທາງໄລຟ໌ສົດເຮົາໂອ້ລົມກັນຕໍ່ພີ່ນ້ອງເອີຍເນາະ. ເພາະວ່າເພື່ອ FC ທີ່ວ່າທາງວິດີໂອບໍ່ທັນເນາະ ບໍ່ທັນທາງໄລຟ໌ສົດ ກໍໃຫ້ເຂົ້າໄປເບິ່ງທາງວິດີໂອທີຫຼັງເນາະພີ່ນ້ອງເນາະ. ທາງວິດີໂອເດີ ອະນຸຍາດກ່າວຄຳວ່າສະບາຍດີ.